ບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ກໍມາພົບກັນຢູ່ທີ່ເຮືອນຄືເກົ່າຄືເດີມເນາະພີ່ນ້ອງເນາະ. ມື້ນີ້ກໍບໍ່ໄດ້ໄປໃສນັ້ນແຫຼະພີ່ນ້ອງ ຢູ່ບ້ານລ້ຽງລູກຄືເກົ່າເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ເຮົາກະຈະມາເວົ້າເຖິງເລື່ອງນ້ອງທິດາລາວສີວິໄລຄືເກົ່າຄືເດີມເນາະພີ່ນ້ອງເນາະ. ຄືມື້ວານນີ້ພີ່ນ້ອງ ສາວຕຸກກະຫາຂ່າວຄາວຂອງນ້ອງເນາະພີ່ນ້ອງເນາະ ໄປເຫັນທາງພໍ່ຄູສີວິໄລເພິ່ນໄດ້ໂພສລົງເນາະພີ່ນ້ອງເນາະ ວ່າເພິ່ນມີການໄປຊ່ວຍງານບຸນຢູ່ທີ່ວັດຈັງຫວັດແພ່ເນາະພີ່ນ້ອງເນາະ. ຄືເປັນງານສະຫຼອງການສົມໂພດສາລາການພຽນເນາະພີ່ນ້ອງເນາະ. ເຊິ່ງກະຄັ້ງນີ້ນ້ອງ ແລະ ທາງພໍ່ຄູສີວິໄລ ຫຼື ຄອບຄົວສີວິໄລ ກະໄດ້ພາກັນໄປຊ່ວຍງານຢູ່ທີ່ວັດເນາະພີ່ນ້ອງເນາະ ແລ້ວກະມີການຂຶ້ນໄປຮ້ອງເພງເນາະພີ່ນ້ອງ ຢູ່ບົນເວທີເນາະພີ່ນ້ອງເນາະ. ເຊິ່ງຕອນນັ້ນກະອາກາດນີ້ໜາວໆ ພີ່ນ້ອງເອີຍ ຄືແບບວ່າພໍສາວຕຸກເບິ່ງແລ້ວ ແລ້ວກະເດັກນ້ອຍຄົນນີ້ບໍ່ທຳມະດາອີ່ຫຼີພີ່ນ້ອງ ແບບວ່າເປັນເດັກນ້ອຍທີ່ເກັ່ງ ແລະ ແກຮ່ງເນາະພີ່ນ້ອງເນາະ. ຮ້ອງເພງຕ້ານອາກາດໜາວພີ່ນ້ອງ ໃສ່ຊຸດຜ້າສິ້ນນະພີ່ນ້ອງ ທີ່ທາງ FC ເພິ່ນໄດ້ເຮັດໃຫ້ຫັ້ນແຫຼະພີ່ນ້ອງ. ແບບວ່ານ້ອງບໍ່ໄດ້ມີຄວາມໜາວອີ່ຫຍັງເລີຍພີ່ນ້ອງ ເຖິງໜາວແຕ່ໃຈນ້ອງສູ້ເນາະພີ່ນ້ອງເນາະ ເພື່ອ FC ແຟນຄລັບເນາະພີ່ນ້ອງ. ນ້ອງເຮັດໜ້າທີ່ຂອງນ້ອງໄດ້ຢ່າງເຕັມທີ່ ແລະ ດີຢ້ຽມເລີຍເນາະພີ່ນ້ອງເນາະ. ແລະ ການຂຶ້ນຮ້ອງເພງຄັ້ງນີ້ກະມີທາງພໍ່ຄູສີວິໄລຄອຍຂຶ້ນໄປຢູ່ຄຽງຂ້າງຄືເກົ່າຄືເດີມເນາະພີ່ນ້ອງເນາະ. ແລ້ວນ້ອງເອງກະຂຶ້ນໄປຮ້ອງເພງ ທຳໜ້າທີ່ຂອງນ້ອງໄດ້ຢ່າງເຕັມທີ່ຄືເກົ່າພີ່ນ້ອງ. ແບບວ່າການຂຶ້ນໄປຮ້ອງຄັ້ງນີ້ກໍຄືມີທາງ FC ແຟນຄລັບນະ ມາຄອຍໃຫ້ກຳລັງໃຈນ້ອງຢ່າງລົ້ນຫຼາມຄືເກົ່າຄືເດີມຫັ້ນແຫຼະພີ່ນ້ອງ. ແຕ່ວ່າບໍ່ໄດ້ເຫັນທາງ FC ແຟນຄລັບຢູ່ໜ້າເວທີເດ້ພີ່ນ້ອງ. ສັງເກດຈາກພວງມາໄລພີ່ນ້ອງ ໂອ້ໂຫ ພວງມາໄລນີ້ເຕັມຄໍເລີຍພີ່ນ້ອງເນາະ. ແລ້ວພວງມາໄລກໍເປັນພວງມາໄລທີ່ແບບວ່າ ຕັ້ງແຕ່ຕອນແບບວ່າສາວຕຸກເຫັນຕັ້ງແຕ່ແບບວ່າເປັນພວງມາໄລຕັ້ງແຕ່ຕອນຄາວທີ່ສາວຕຸກຍັງນ້ອຍເນາະພີ່ນ້ອງເນາະ. ມີການຂຶ້ນໄປຮ້ອງເພງ ເບິ່ງໃນທີວີດອກພີ່ນ້ອງ ມີການຂຶ້ນໄປຮ້ອງເພງ ແລ້ວເຂົາເຈົ້າຈະເອົາພວງມາໄລແບບນີ້ຂຶ້ນໄປຄ້ອງເນາະພີ່ນ້ອງເນາະ. ເຊິ່ງເປັນພວງມາໄລຍ້ອນຍຸກເນາະພີ່ນ້ອງເນາະ ທີ່ເຂົາເຈົ້າເອົາປະຕິກນະມາຮ້ອຍ ຮ້ອຍເປັນແບບວ່າເປັນໂສ້ເປັນໂສ້ຂຶ້ນນະພີ່ນ້ອງ ແລ້ວກໍເອົາມາຄ້ອງຄໍໃຫ້ນັກຮ້ອງເນາະພີ່ນ້ອງເນາະ. ເຊິ່ງນ້ອງທິດາລາວກໍໄດ້ຮັບພວງມາໄລນີ້ຢ່າງລົ້ນຫຼາມເລີຍພີ່ນ້ອງ ຈົນລົ້ນຄໍເລີຍເນາະພີ່ນ້ອງເນາະ. ເຫັນແລ້ວແລ້ວກໍປຶ້ມ ແລ້ວກໍມີຄວາມສຸກເນາະພີ່ນ້ອງເນາະ. ດີໃຈເນາະພີ່ນ້ອງເນາະ ທີ່ເຫັນທາງ FC ແຟນຄລັບນະ ມາຕ້ອນຮັບນ້ອງທິດາລາວຢ່າງລົ້ນຫຼາມເລີຍພີ່ນ້ອງ. ຈັກຮັກບໍ່ຮັກນ້ອງສ່ຳໃດ ສັງເກດຈາກພວງມາໄລກໍພໍແລ້ວເນາະພີ່ນ້ອງເນາະ. ເຊິ່ງການມາຮ້ອງເພງຊ່ວຍງານວັດຄັ້ງນີ້ພີ່ນ້ອງ ເຮັດໃຫ້ທາງພີ່ນ້ອງຈັງຫວັດແພ່ໄດ້ເຫັນເນາະພີ່ນ້ອງເນາະ ວ່ານ້ອງທິດາລາວນະເປັນເດັກນ້ອຍທີ່ເກັ່ງ ແລະ ມີຄວາມສາມາດແຮງເນາະພີ່ນ້ອງເນາະ. ຂະໜາດອາກາດໜາວນະພີ່ນ້ອງ ນ້ອງຍັງສູ້ສຸດໃຈ ເຮັດສຸດໃຈເລີຍພີ່ນ້ອງ. ເຮັດໃຫ້ທາງ FC ແຟນຄລັບນະຫຼົງຮັກເດັກນ້ອຍຄົນນີ້ຢ່າງແບບວ່າບໍ່ຕ້ອງມີເຫດຜົນເລີຍເນາະພີ່ນ້ອງເນາະ. ນ້ອງເປັນເດັກ ແຕ່ໃຈແກ່ງສ່ຳຜູ້ໃຫຍ່ ໃຈເກັ່ງແກ່ງສ່ຳຜູ້ໃຫຍ່ເລີຍເນາະພີ່ນ້ອງເນາະ. ເຊິ່ງການຮ້ອງເພງໃນຄັ້ງນີ້ ນ້ອງເອງກໍໄດ້ຮ້ອງເພງເປີດໂຕໂດຍເພງຈາກໃຈຄົນລາວເນາະພີ່ນ້ອງເນາະ ເຊິ່ງເປັນເພງທີ່ທາງພໍ່ຄູສີວິໄລເປັນຄົນແຕ່ງຂຶ້ນມາເອງດ້ວຍມືເນາະພີ່ນ້ອງເນາະ. ຄືແບບວ່າເພງນີ້ນະ ໄດ້ໃຈ FC ແຟນຄລັບໄປແລ້ວພີ່ນ້ອງ ແບບວ່າເປັນເພງທີ່ດັງ ແລະ ມີກະແສເນາະພີ່ນ້ອງເນາະ. ນ້ອງເປີດໂຕດ້ວຍ ນ້ອງຂຶ້ນໄປຮ້ອງເພງຈາກໃຈຄົນລາວເນາະພີ່ນ້ອງເນາະ. ເຊິ່ງເພງນີ້ນະ ໄດ້ໃຈ FC ແຟນຄລັບຢູ່ແລ້ວພີ່ນ້ອງ. ແລ້ວມາຄິດໃສ່ນະ ການຂຶ້ນຮ້ອງເພງຂອງນ້ອງຕ້ານລົມໜາວໃນຄັ້ງນີ້ ນ້ອງຂຶ້ນໄປແບບຊິວໆເລີຍເນາະພີ່ນ້ອງເນາະ. ນ້ອງບໍ່ມີຄວາມໜາວອີ່ຫຍັງເລີຍເນາະພີ່ນ້ອງ. ເຫັນແລ້ວລະກະປຶ້ມ ລະກະຮັກເດັກນ້ອຍຄົນນີ້ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບທີ່ນ້ອງທິດາລາວຂຶ້ນໄປຮ້ອງເພງນຳກັນເລີຍ. ອະໄລ ຕື່ນເຕັ້ນ ນົມຫຼຸດ ຖາມຄິງດູຊິນີ້ ໂອ້ ຄືເຢັນແທ້ ໜັກໃຈຢູ່ ໜາວມາກໆເລີຍ ໜາວມາກໆເລີຍ. ສະເທືອນຫົວໃຈຂອງຄົນໄທໄປທົ່ວແຜ່ນດິນ ຕື່ນເຊົ້າໄດ້ຍິນຂ່າວເສົ້າແຟງພັນທີ່ຮູ້ ຕ້ອງຈາກ ຊຶ່ງນ້ອງເອງກະ ໂອ້ຍ ພີ່ນ້ອງເອີຍ ທາງ FC ແຟນຄລັບກະມາຄອຍໃຫ້ກຳລັງໃຈທິດານ້ອຍຂອງເຮົາເຕັມເວທີເລີຍເນາະ ພີ່ນ້ອງເນາະ. ເຖິງຈະບໍ່ໄດ້ເຫັນໜ້າເວທີ ບໍ່ໄດ້ເຫັນທາງ FC ແຟນຄລັບວ່າຫຼາຍໜ້ອຍສ່ຳໃດ ພີ່ນ້ອງສັງເກດຈາກພວງມາໄລເນາະ ພີ່ນ້ອງເນາະ ເຕັມຄໍນ້ອງທິດາລາວເລີຍ ພີ່ນ້ອງ ຈົນທາງພໍ່ຄູນະ ຕ້ອງມາເອົາພວງມາໄລອອກຈາກນ້ອງເນາະ ພີ່ນ້ອງເນາະ. ຄິດເບິ່ງຄວາມມາຕ້ອນຮັບ ຄວາມຮັກຄວາມແພງຂອງ FC ແຟນຄລັບທີ່ມີຕໍ່ນ້ອງທິດາລາວ ສີວິໄລເນາະ ພີ່ນ້ອງເນາະ. ເຫັນແລ້ວລະກະອຸ່ນຫົວໃຈແທນເນາະ ພີ່ນ້ອງເນາະ. ແບບນີ້ນ້ອງຂຶ້ນໄປຮ້ອງເພງຕ້ານລົມໜາວກະບໍ່ຜິດຫວັງເນາະ ພີ່ນ້ອງເນາະ ເພາະວ່າເຫັນທາງ FC ແຟນຄລັບນະ ທີ່ຄອຍມາໃຫ້ກຳລັງໃຈ ລະກະລໍຊົມລໍຟັງຜົນງານຂອງນ້ອງ ລໍຊົມລໍຟັງການຮ້ອງເພງຂອງນ້ອງທິດາລາວ ສີວິໄລເນາະ ພີ່ນ້ອງ. ແລ້ວນ້ອງເອງກະບໍ່ເຮັດໃຫ້ທາງ FC ແຟນຄລັບຜິດຫວັງໃນຕົວນ້ອງເນາະ ພີ່ນ້ອງເນາະ. ຂຶ້ນໄປຮ້ອງ ຂຶ້ນໄປເສີດສາຍຢູ່ບົນເວທີຢ່າງສະບາຍໆ ບໍ່ມີຄວາມໜາວເລີຍເນາະ ພີ່ນ້ອງເນາະ. ເດັກນ້ອຍຄົນນີ້ເກັ່ງ ແລະ ແກ່ງແຮງອີ່ຫຼີ ພີ່ນ້ອງ ອາຍຸແຄ່ 11 ປີເນາະ ພີ່ນ້ອງເນາະ. ທຳໜ້າທີ່ອອກມານີ້ໄດ້ດີເກີນອາຍຸອີ່ຫຼີເນາະ ພີ່ນ້ອງ. ເດັກນ້ອຍຄົນນີ້ສຸດຍອດໄປເລີຍເນາະ ພີ່ນ້ອງເນາະ. ແລ້ວທາງພໍ່ຄູ ສີວິໄລ ກໍຄອຍຢູ່ຄຽງຂ້າງ ຄອຍເປັນກຳລັງໃຈໃຫ້ນ້ອງຢູ່ຕະຫຼອດເວລາເນາະ ພີ່ນ້ອງເນາະ. ຄືແບບວ່າສາວຕຸກກໍໄປຮູ້ມາເນາະ ພີ່ນ້ອງເນາະ ວ່າການຂຶ້ນໄປຮ້ອງເພງຂອງນ້ອງໃນຄັ້ງນີ້ ຄືນ້ອງເອງບໍ່ມີການຈ້າງງານ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ເຈົ້າພາບບໍ່ໄດ້ຈ້າງງານຂອງນ້ອງ ຫຼືເຈົ້າພາບບໍ່ໄດ້ຈ້າງງານນ້ອງ ຫຼືຈັ່ງໃດເນາະ ພີ່ນ້ອງເນາະ. ນ້ອງໄປຊ່ວຍທາງວັດດ້ວຍໃຈເນາະ ພີ່ນ້ອງເນາະ. ໂອ້ຍ ພີ່ນ້ອງ ສາວຕຸກກໍຂໍອະນຸໂມທະນານຳນ້ອງເນາະ ພີ່ນ້ອງເນາະ. ແລະ ການໄປຊ່ວຍງານຄັ້ງນີ້ກໍຂໍໃຫ້ນ້ອງນະ ເດີນທາງກັບບ້ານຢ່າງປອດໄພ, ຂໍໃຫ້ຄອບຄົວສີວິໄລເດີນທາງກັບບ້ານຢ່າງປອດໄພເນາະ ພີ່ນ້ອງເນາະ. ບຸນກຸສົນຄັ້ງນີ້ກໍຂໍໃຫ້ນ້ອງກັບບ້ານແລ້ວ ຂໍໃຫ້ມີງານເຂົ້າມາລັວໆເນາະ ພີ່ນ້ອງເນາະ. ເຮົາເອງກໍມາຄອຍເປັນກຳລັງໃຈໃຫ້ຄອບຄົວສີວິໄລກັນຕໍ່ໄປເດີ. ໂອເຄ ພີ່ນ້ອງ, ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະ ພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ, ສະຫວັດດີຄ່ະ.